ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ຫຼັງຈາກທີ່ບ່າວລຸຍຫ່າງຫາຍໄປດົນນານພໍສົມຄວນເນາະ, ເນື່ອງຈາກຄາພາລະກິດ ຄາວຽກຄາງານຫຼາຍສິ່ງຫຼາຍຢ່າງທຸກຄົນ ແລ້ວກໍບໍ່ໄດ້ມີໂອກາດມານັ່ງອັດຄລິບນຳສະເໜີເລື່ອງລາວດີໆຂອງເມືອງລາວເມືອງໄທມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະທຸກຄົນ. ພີ່ນ້ອງ FC ຍັງຄິດຮອດຍັງຄິດເຖິງບ່າວລຸຍຢູ່ບໍ່ເນາະ? ສຳລັບບ່າວລຸຍຍັງຮັກແພງ ຍັງຄິດຮອດພໍ່ແມ່ພີ່ນ້ອງ FC ຄືເກົ່າຫັ້ນເດີເນາະ. ເປັນຈັ່ງໃດກໍຮັກແພງຄືເກົ່າ, ຊ່ວຍສະໜັບສະໜູນ ຊ່ວຍກົດໄລກົດແຊໃຫ້ບ່າວລຸຍໄດ້ມີກຳລັງໃຈໃນການນຳສະເໜີເລື່ອງລາວຂອງເມືອງລາວເມືອງໄທມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມອີກຕໍ່ໄປເນາະ. ສຳລັບມື້ນີ້ເນາະ ບ່າວລຸຍມີເລື່ອງລາວດີໆທຸກຄົນ ຂອງຄົນລາວ ແລ້ວກະຄົນໄທ ທີ່ເພິ່ນໄດ້ໄປມາຫາສູ່ ແລ້ວກະຊື້ຂາຍຮ່ວມກັນ ໂດຍສະເພາະແມ່ນຕະຫຼາດນັດໄທລາວທຸກຄົນ. ບ່າວລຸຍຄິດວ່າມີແຕ່ບ່ອນນີ້ບ່ອນດຽວບໍ່ ຫຼືວ່າມີອີກຫຼາຍບ່ອນບໍ່? ອັນນີ້ບ່າວລຸຍກະຍັງບໍ່ໄດ້ຫາຂໍ້ມູນທຸກຄົນ. ສຳລັບຕະຫຼາດໄທລາວທີ່ບ່າວລຸຍຈະມານຳສະເໜີ ກໍຄືຕະຫຼາດນັດໄທລາວຢູ່ໃນອຳເພີທ່າອຸເທນ ຈັງຫວັດນະຄອນພະນົມ ທີ່ຄົນລາວຊາວເມືອງຫີນບູນ ແຂວງຄຳມ່ວນເນາະ ທີ່ໄດ້ນຳເອົາສິນຄ້າໄປຂາຍຢູ່ໃນຝັ່ງປະເທດໄທ. ເພາະວ່າບ່າວລຸຍກໍຍັງບໍ່ຮູ້ທີ່ໄປທີ່ມາວ່າເປັນຈັ່ງໃດຈຶ່ງເກີດມີຕະຫຼາດນັດ ແລ້ວກໍເປັນຫຍັງຄົນລາວຈຶ່ງວ່າຂ້າມໄປຂາຍເຄື່ອງຢູ່ໃນຝັ່ງໄທໄດ້ເປັນຈຳນວນຫຼວງຫຼາຍທຸກຄົນ. ບ່າວລຸຍກໍໄດ້ໄປຊອກຫາຂໍ້ມູນຫຼາຍໆແຫ່ງ ຫຼາຍໆບ່ອນ ມາເລົ່າມາເວົ້າສູ່ພໍ່ແມ່ພີ່ນ້ອງໄດ້ຮັບຟັງຢູ່ໃນຄລິບວິດີໂອນີ້ເນາະ, ລວມທັງບົດຄວາມທີ່ຄົນລາວເຮົາສະແດງຄວາມຂອບໃຈຕໍ່ພີ່ນ້ອງຊາວໄທ ທີ່ໃຫ້ໂອກາດໃຫ້ຄົນລາວໄປທຳມາຫາກິນ ໄປຂາຍເຄື່ອງຂາຍຂອງຢູ່ໃນປະເທດໄທເນາະ ວ່າຈະເປັນອັນໃດແດ່ທຸກຄົນ. ດຽວເຮົາໄປຮັບຟັງສິ່ງທີ່ບ່າວລຸຍຈະນຳສະເໜີ. ຖ້າສິ່ງທີ່ບ່າວລຸຍເວົ້າໄປ ຫຼືວ່າຂໍ້ມູນອັນໃດຜິດພ້ຽນໄປ ຫຼືວ່າບໍ່ຄົບບໍ່ຖ້ວນ ພໍ່ແມ່ພີ່ນ້ອງກໍສາມາດຄອມເມັນມາແນະນຳບ່າວລຸຍເພີ່ມເຕີມໄດ້ເນາະ. ດຽວເຮົາໄປຮັບຟັງພ້ອມໆກັນເລີຍທຸກຄົນ. ສຳລັບຕະຫຼາດນັດໄທລາວທີ່ອຳເພີທ່າອຸເທນ ຈັງຫວັດນະຄອນພະນົມນັ້ນ ມີປະຫວັດຄວາມເປັນມາທີ່ຍາວນານ ແລະ ໜ້າສົນໃຈຫຼາຍ ເພາະມັນບໍ່ໄດ້ເລີ່ມຕົ້ນຈາກການເປັນຕະຫຼາດໃນທາງທຸລະກິດແບບສະໄໝໃໝ່, ແຕ່ເລີ່ມຕົ້ນຈາກສາຍສຳພັນທາງເຄືອຍາດ. ເຮົາໄປເບິ່ງຈຸດເລີ່ມຕົ້ນຄວາມເປັນພີ່ນ້ອງຂອງສອງຝັ່ງເນາະ. ໃນອະດີດ ຊາວອຳເພີທ່າອຸເທນຝັ່ງໄທ ແລະ ຊາວເມືອງຫີນບູນຝັ່ງລາວ ສ່ວນໃຫຍ່ແມ່ນມີເຊື້ອສາຍດຽວກັນ ຄືຊາວໄທແອດ ແລະ ຊາວຜູ້ໄທ. ພວກເພິ່ນມີການໄປມາຫາສູ່ກັນໂດຍການພາຍເຮືອຂ້າມຂອງໄປຢ້ຽມຢາມກັນເປັນປົກກະຕິຢູ່ແລ້ວ. ເມື່ອໄປຢາມກັນກໍມັກຈະມີຂອງຝາກຕິດໄມ້ຕິດມືຂ້າມໄປນຳ ເຊັ່ນ ຝັ່ງລາວເອົາປາ ເອົາຂອງປ່າມາຝາກ, ຝັ່ງໄທກໍເອົາເກືອ ເອົາເຄື່ອງນຸ່ງຫົ່ມ ຫຼື ເຄື່ອງໃຊ້ໃນຄົວເຮືອນມາແລກປ່ຽນ. ຈາກການແລກປ່ຽນໃນຄົວເຮືອນກໍຄ່ອຍໆຂະຫຍາຍຕົວກາຍເປັນການຄ້າລາຍຍ່ອຍໃນທີ່ສຸດ. ໂອ້ ເນາະ. ຍ້ອນເຫັນເຖິງຄວາມສຳຄັນຂອງວິຖີຊີວິດ ແລະ ເພື່ອເປັນການກະຕຸ້ນເສດຖະກິດທ້ອງຖິ່ນ, ລັດຖະບານທັງສອງປະເທດຈຶ່ງໄດ້ຕົກລົງເປີດເປັນຈຸດຜ່ອນປົນການຄ້າຊາຍແດນ. ຈຸດປະສົງກໍເພື່ອໃຫ້ປະຊາຊົນທີ່ຢູ່ຕາມແຄມຝັ່ງແມ່ນ້ຳຂອງສາມາດນຳເອົາຜົນຜະລິດທາງການກະເສດ ແລະ ສິນຄ້າພື້ນເມືອງມາຊື້ຂາຍກັນໄດ້ ໂດຍບໍ່ຕ້ອງຜ່ານຂັ້ນຕອນນຳເຂົ້າສົ່ງອອກທີ່ຊັບຊ້ອນຄືກັບດ່ານສາກົນ. ອະນຸຍາດໃຫ້ຄົນລາວຂ້າມມາຝັ່ງໄທໄດ້ໃນມື້ທີ່ຕະຫຼາດນັດ ກໍຄືວັນຈັນ ແລະ ວັນພະຫັດ ໂດຍໃຊ້ໃບຜ່ານແດນຊົ່ວຄາວ, ເຊິ່ງສາມາດຢູ່ໄດ້ພາຍໃນເຂດທີ່ກຳນົດ ແລະ ຕ້ອງກັບຄືນໃນມື້ດຽວກັນ. ແລ້ວກະສິ່ງໜຶ່ງທີ່ບ່າວລຸຍສົງໄສ ແລ້ວກະອີກຫຼາຍໆຄົນໜ້າຈະຢາກຮູ້ເນາະ ກໍຄືວ່າເປັນຫຍັງຄົນລາວຈຶ່ງຂ້າມໄປຂາຍເຄື່ອງໄດ້ເປັນຈຳນວນຫຼວງຫຼາຍດັ່ງທີ່ເຮົາເຫັນຢູ່ໃນພາບເນາະ ກໍຄືເປັນຫຼາຍຄົນ ເປັນຮ້ອຍກວ່າຊີວິດເລີຍເນາະ ທີ່ປະຊາຊົນຄົນລາວຂ້າມໄປຂາຍຢູ່ໃນຝັ່ງນັ້ນ. ກໍຄືເພິ່ນວ່າມີປັດໄຈຫຼັກໆຢູ່ສາມຢ່າງທີ່ເຮັດໃຫ້ຕະຫຼາດແຫ່ງນີ້ມີຄວາມຄຶກຄື້ນເນາະ. ໜຶ່ງກໍຄືຄວາມຕ້ອງການຂອງຕະຫຼາດໄທ. ຄົນໄທໃນແຖບນັ້ນ ແລະ ນັກທ່ອງທ່ຽວມັກສິນຄ້າຈາກຝັ່ງລາວຫຼາຍ ຍ້ອນວ່າເປັນຂອງສົດ, ຂອງແທ້ ແລະ ປອດສານພິດ ເຊັ່ນ ປານ້ຳຂອງທຳມະຊາດ ຫຼື ຜັກ ເຊິ່ງຫາຊື້ໃນຊຸບເປີມາເກັດບໍ່ໄດ້. ສອງ ກໍຄືລາຄາທີ່ຈັບຕ້ອງໄດ້ເນາະ. ສິນຄ້າຈາກລາວລາຄາບໍ່ແພງເມື່ອທຽບກັບຄຸນນະພາບທີ່ໄດ້ຈາກທຳມະຊາດ ເຮັດໃຫ້ຂາຍດີ ແລະ ພໍ່ຄ້າແມ່ຄ້າລາວຢາກຂ້າມມາຂາຍ ເພາະໄດ້ກຳໄລດີກວ່າຂາຍຢູ່ບ້ານຕົນເອງ. ສາມ ກໍຄືຄວາມສະດວກໃນການເດີນທາງ. ອຳເພີທ່າອຸເທນຕັ້ງຢູ່ກົງກັນຂ້າມກັບເມືອງຫີນບູນພໍດີ, ພຽງແຕ່ຂີ່ເຮືອຂ້າມຂອງມາຮອດ 10 ເຖິງ 15 ນາທີກໍຮອດຕະຫຼາດແລ້ວ. ໂອ້ ສະແດງວ່າຢູ່ແຄມຂອງເລີຍເນາະ. ບັດນີ້ເຮົາຈະມາເບິ່ງບັນຍາກາດເນາະ, ພາບບັນຍາກາດວ່າຈະເປັນແນວໃດທຸກຄົນ. ສິ່ງທີ່ເຮັດໃຫ້ຕະຫຼາດທ່າອຸເທນພິເສດກວ່າບ່ອນອື່ນເນາະ ກໍຄືໃນສະໄໝກ່ອນ ຫຼື ຍາມນ້ຳຂອງແຫ້ງ ຫຼືວ່າບົກຫັ້ນເນາະ, ແມ່ຄ້າລາວຈະວາງເຄື່ອງຂາຍຕາມແຄມຕາຝັ່ງ ຫຼື ຕາມຂັ້ນໄດທ່າເຮືອເລີຍ. ແລ້ວກະການໃຊ້ເງິນຕາເນາະ ສາມາດໃຊ້ທັງເງິນກີບ ແລະ ເງິນບາດໃນການຊື້ຂາຍ. ໂອ້ ແມ່ນໃຊ້ເງິນກີບກໍໄດ້ບໍ່ເນາະ ຢູ່ໃນຕະຫຼາດດັ່ງກ່າວນີ້ທຸກຄົນ. ແລ້ວກະສິ່ງທີ່ສຳຄັນເນາະ ໃຊ້ພາສາທ້ອງຖິ່ນກໍຄືພາສາລາວ ພາສາອີສານ ລົມກັນຄືຍາດພີ່ນ້ອງເລີຍເນາະທຸກຄົນ. ໂອ້ ໂຕນີ້ກໍສຳຄັນເລີຍເນາະ. ນີ້ເຮົາໄປເບິ່ງຜົນດີຕໍ່ທັງສອງຝັ່ງ. ຝັ່ງລາວເປັນການສ້າງວຽກເຮັດງານທຳໃຫ້ປະຊາຊົນ, ເຮັດໃຫ້ເຂົາເຈົ້າມີລາຍໄດ້ເພີ່ມຂຶ້ນຈາກການຊອກຫາຂອງປ່າ ຫຼື ເຮັດສວນ. ຝັ່ງໄທໄດ້ເປັນສູນກາງການກະຈາຍສິນຄ້າ ແລະ ກະຕຸ້ນການທ່ອງທ່ຽວ. ຄົນຈາກຕ່າງຈັງຫວັດມັກຈະເດີນທາງມາທ່ຽວທ່າອຸເທນ ເພື່ອມາເບິ່ງວິຖີຊີວິດນີ້ໂດຍສະເພາະ. ເນາະ ມັນກະເປັນການທ່ອງທ່ຽວອີກແບບໜຶ່ງທຸກຄົນ ເພາະວ່າມັນເປັນພາບບັນຍາກາດທີ່ວ່າຄຶກຄື້ນເນາະ. ສະຫຼຸບລວມແລ້ວກະຕະຫຼາດນັດລາວໄທທີ່ທ່າອຸເທນນີ້ບໍ່ໄດ້ເກີດມາຈາກການວາງແຜນທຸລະກິດໃຫຍ່ໂຕ, ແຕ່ເກີດມາຈາກປາກທ້ອງ ແລະ ມິດຕະພາບຂອງຄົນສອງຝັ່ງທີ່ຢູ່ຮ່ວມກັນມາເປັນຮ້ອຍໆປີແລ້ວເນາະ. ມັນກະມີທີ່ໄປທີ່ມາແບບນີ້ທຸກຄົນ. ບ່າວລຸຍຫາກະຮູ້ເລີຍເນາະວ່າ ຕະຫຼາດນັດໄທລາວທີ່ວ່າເປີດວັນຈັນກັບວັນພະຫັດ ທີ່ອຳເພີທ່າອຸເທນ ຈັງຫວັດນະຄອນພະນົມ ແລ້ວກະຄົນລາວທີ່ຢູ່ເມືອງຫີນບູນ ຢູ່ໃນແຂວງຄຳມ່ວນ ທີ່ວ່າຂ້າມໄປຂາຍສິນຄ້າຢູ່ໃນຝັ່ງໄທ. ແລ້ວກະຕໍ່ໄປນີ້ເນາະ ບ່າວລຸຍຢາກໃຫ້ພໍ່ແມ່ພີ່ນ້ອງໄດ້ຮັບຟັງບົດຄວາມທີ່ຂຽນຂຶ້ນໂດຍຄວາມຮູ້ສຶກຈາກໃຈຂອງຄົນລາວ ເພື່ອສະແດງຄວາມຂອບໃຈຕໍ່ໄມຕີຈິດ ແລະ ໂອກາດທີ່ໄດ້ຮັບຈາກພີ່ນ້ອງຊາວໄທທີ່ອຳເພີທ່າອຸເທນ ໂດຍຜ່ານບ່າວລຸຍທີ່ວ່າເປັນຕົວແທນຄົນລາວທີ່ຈະເວົ້າໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບຟັງ ກໍຄືເພິ່ນວ່າ ແມ່ນ້ຳຂອງກັ້ນຂວາງ ແຕ່ບໍ່ອາດກັ້ນກາງນ້ຳໃຈ. ຂອບໃຈທ່າອຸເທນທີ່ມອບລົມຫາຍໃຈໃຫ້ຄົນລາວ. ໃນທຸກໆເຊົ້າມືດຂອງວັນຈັນ ແລະ ວັນພະຫັດ, ໃນຂະນະທີ່ສາຍໝອກຍັງປົກຄຸມໜ້ານ້ຳຂອງທີ່ໄຫຼຢູ່ລະຫວ່າງເມືອງຫີນບູນ ແລະ ອຳເພີທ່າອຸເທນ, ສຽງຈັກເຮືອຫາງຍາວເລີ່ມດັງຂຶ້ນເປັນຈັງຫວະ. ນັ້ນບໍ່ແມ່ນພຽງແຕ່ສຽງຂອງການເດີນທາງ, ແຕ່ມັນຄືສຽງແຫ່ງຄວາມຫວັງຂອງພໍ່ຄ້າແມ່ຄ້າຄົນລາວຫຼາຍຮ້ອຍຊີວິດທີ່ຈະຂ້າມໄປຫາລ້ຽງຄອບຄົວຢູ່ຝັ່ງນັ້ນ, ຝັ່ງທີ່ພວກເຮົາເອີ້ນວ່າບ້ານພີ່ເມືອງນ້ອງ. ພວກເຮົາໃນນາມຄົນລາວທີ່ໄດ້ຂ້າມໄປຊື້ຂາຍຢູ່ຕະຫຼາດນັດໄທລາວອຳເພີທ່າອຸເທນ ຢາກບອກຄວາມໃນໃຈທີ່ເລິກເຊິ່ງກວ່າການຊື້ຂາຍທຳມະດາວ່າ, ສຳລັບຊາວບ້ານຜູ້ນຳເອົາຜັກ, ປາ, ເຫັດປ່າ, ປານ້ຳຂອງ ຫຼື ເຄື່ອງຈັກສານຂ້າມໄປຂາຍ, ຕະຫຼາດແຫ່ງນີ້ບໍ່ແມ່ນພຽງແຕ່ບ່ອນວາງເຄື່ອງ, ແຕ່ມັນຄືໂອກາດທີ່ປະເທດໄທ ແລະ ຊາວອຳເພີທ່າອຸເທນມອບໃຫ້ພວກເຮົາ. ມັນຄືຄ່າເຂົ້າຮຽນຂອງລູກໆ, ມັນຄືຄ່າຢາປົວພະຍາດຂອງພໍ່ເຖົ້າແມ່ເຖົ້າ, ມັນຄືເຂົ້າປາອາຫານທີ່ຫຼໍ່ລ້ຽງຄອບຄົວໃຫ້ຢູ່ລອດ. ສິ່ງທີ່ຊຶ້ງໃຈທີ່ສຸດບໍ່ແມ່ນພຽງແຕ່ກຳໄລທີ່ໄດ້ມາຈາກການຂາຍ, ແຕ່ແມ່ນຮອຍຍິ້ມ ແລະ ໄມຕີຈິດຂອງພີ່ນ້ອງຊາວທ່າອຸເທນ. ເຖິງວ່າພວກເຮົາຈະມາຈາກຕ່າງປະເທດ, ແຕ່ພວກເຮົາມັກຈະໄດ້ຮັບການຕ້ອນຮັບທີ່ອົບອຸ່ນ. ການທີ່ຝັ່ງໄທເປີດໂອກາດໃຫ້ພວກເຮົາໄດ້ເຂົ້າມາທຳມາຫາກິນຢ່າງສະດວກ, ການຜ່ອນປົນລະບຽບການຕ່າງໆໃຫ້ຄົນທຳມະດາໄດ້ລືມຕາອ້າປາກ, ມັນຄືນ້ຳໃຈອັນປະເສີດທີ່ພວກເຮົາຈະບໍ່ມີວັນລືມ. ຂອບໃຈທີ່ບໍ່ເຄີຍລັງກຽດ, ຂອບໃຈທີ່ຊ່ວຍຊື້ສິນຄ້າຈາກມືຂອງພວກເຮົາ, ຂອບໃຈທີ່ເຮັດໃຫ້ແມ່ນ້ຳຂອງສາຍນີ້ເປັນຂົວຕໍ່ແຫ່ງຄວາມຮັກ ແທນທີ່ຈະເປັນເສັ້ນກີດຂວາງ. ຕະຫຼາດນັດທ່າອຸເທນໄດ້ສອນໃຫ້ພວກເຮົາຮູ້ວ່າ ບໍ່ວ່າເສັ້ນພົມແດນຈະຂີດໄວ້ແນວໃດ, ແຕ່ຄວາມເປັນພີ່ນ້ອງ, ວັດທະນະທຳ ແລະ ພາສາທີ່ຄ້າຍຄືກັນໄດ້ຫຼໍ່ຫຼອມໃຫ້ພວກເຮົາເປັນໜຶ່ງດຽວ. ຜົນກຳໄລທີ່ພວກເຮົາໄດ້ຮັບບໍ່ແມ່ນພຽງແຕ່ເງິນບາດ ຫຼື ເງິນກີບ, ແຕ່ແມ່ນມິດຕະພາບທີ່ຍືນຍົງ. ສຸດທ້າຍນີ້ ໃນນາມບ່າວລຸຍເປັນຄົນລາວຄົນໜຶ່ງເນາະ, ຂໍຂອບໃຈລັດຖະບານໄທ ແລະ ໂດຍສະເພາະພີ່ນ້ອງຊາວອຳເພີທ່າອຸເທນທຸກໆທ່ານທີ່ມອບ ພື້ນທີ່ແຫ່ງນີ້ໃຫ້ພວກເຮົາໄດ້ສ້າງຊີວິດ. ຂໍໃຫ້ຄວາມຮັກແພງສອງຝັ່ງຂອງນີ້ໝັ້ນຄົງທະນົງແກ່ນຕະຫຼອດໄປ.